ປູແປ້ນບໍ່ມື້ນີ້? ປູແປ້ນ. ແລ້ວປູແປ້ນເນາະ. ວ່າບໍ່ໄປແລ້ວ ແລ້ວ ແລ້ວ ຖາມເພື່ອມ້ຽນກ່ອນເນາະ. ໄວແລ້ວ ແລ້ວ. ໜ້າຊິແລ້ວຢູ່ ມັນອີ່ຫຍັງກໍກົບໄວ້ເບິດແລ້ວເດ້ ມີແຕ່ເຮົາປູ. ບ້ານນີ້ມັນຊານີ້ ເປັນບໍລິສັດນີ້ນັ້ນ ແລ້ວ ແລ້ວເນາະ. ນີ້ມັນຊາລົມຢູ່ນີ້. ແມ່ນແຫຼະ. ນີ້ພໍດີເລີຍນະ ສ່ຳໃນພໍດີເໝາະເລີຍ. ກໍໂອເຄແລ້ວ ງາມເລີຍ ບາດນີ້. ເອົາລົງອີກກໍບໍ່ງາມອີກ ເຮືອນມັນ ແມ່ນໆ ເສົາມັນໃຫຍ່. ເອົາລົງອີກມັນກໍກາຍເປັນເຕ້ຍ ມັນກໍຊິ ແມ່ນ ອຸປຸຢູ່ຫັ້ນນະ. ສົມມຸດວ່າເປັນຄົນກໍ ແມ່ນ ຄົນເຕ້ຍແຫຼະ ອັນນີ້ຄົນສົມສ່ວນແລ້ວນີ້ນະ. ແມ່ນ. ທາງພາກັນນັ່ງເຕັມຢູ່ເທິງ ພີ່ນ້ອງເອີຍເນາະ. ໂອ້ຍເນາະ ເອົາ ກ່ອນອື່ນກໍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກໍຕ່າງປະເທດ ພໍ່ແມ່ພີ່ນ້ອງເອີຍເນາະ. ມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄືເຂົ້າມາເບິ່ງທາງຊ່າງເພິ່ນ ພີ່ນ້ອງເອີຍເນາະ. ຄິດວ່າຊ່າງຊິມາບໍ່ໄດ້ແຫຼະພີ່ນ້ອງ ຝົນຕົກເນາະ ຄິດວ່າຊິບໍ່ເຊົາພີ່ນ້ອງເອີຍເນາະ. ໃກ້ຊິແຈ້ງແລ້ວເດ້ ຝົນຕົກເມື່ອຄືນນີ້ນະ. ບໍ່ຮູ້ວ່າຕອນຈັກໂມງ ບໍ່ໄດ້ເບິ່ງໂມງຊ້ຳພີ່ນ້ອງເອີຍ. ປະມານ 4 ໂມງນີ້ບໍ່ຈັກວ່າເນາະ. 4 ໂມງ 5 ໂມງ. 4 ໂມງ 5 ໂມງພີ່ນ້ອງເອີຍເນາະ. ຄິດວ່າ ໂອ້ຍ ຊ່າງຢຸດງານຄັກວ່າມື້ນີ້ເນາະ. ແຕ່ຝົນຢຸດເພິ່ນກໍມາພີ່ນ້ອງເອີຍເນາະ. ທາງຊ່າງໃຫຍ່ເພິ່ນ ປາດໂທ້ ພາກັນຍ້າຍອັນນີ້ຊິແລ້ວແລ້ວເດ້ນີ້ເນາະ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ. ທາງນ້ອງລ້ຽງ ປາດໂທ້ ເຈົ້າຂອງເຮືອນກໍໄດ້. ສະບາຍດີ ສະບາຍດີເດີ. ພໍ່ເດ້? ຮະ? ຢູ່ໂຮງງານ. ຢູ່ໂຮງງານ. ແມ່ກໍຢູ່ໂຮງງານບໍ່? ແມ່ເຈົ້າໄດ້ຂຶ້ນມາເບິ່ງຢູ່ບໍ່ເຮືອນ? ຂຶ້ນເບິ່ງ. ຮະ? ຂຶ້ນເບິ່ງ. ເບິ່ງຕອນຊຸມລາວບ່າວ ອັນບໍ່ໄດ້ມາບໍ່? ໂດຍ. ເບິ່ງຊ່ວງເຮົາບໍ່ຢູ່. ມາເບິ່ງຊ່ວງໜ້າຊິເຊົ້ານັ້ນນີ້ເນາະ ແຕ່ວ່າມາເລາະເບິ່ງ. ເປັນໃດ ເມື່ອວານນີ້ເຈົ້າບໍ່ໄດ້ຂຶ້ນມາເບິ່ງແມ່ນບໍ່? ຕອນເພິ່ນອັນຂຸດອັນນີ້. ເບິ່ງ. ມາຢູ່ບໍ່? ໂດຍ. ແລ້ວວ່າບໍ່ໄດ້ມາເບິ່ງເນາະ. ມາເບິ່ງ. ມາເບິ່ງກັບໃຜເກາະ? ລຸງໜວດ. ມາເບິ່ງກັບລຸງໜວດໄດ້ເນາະ. ໂດຍ. ໄດ້ຢູ່ບັດນີ້ເນາະ. ຄັກແລ້ວບັດນີ້ເນາະ. ນ້ອງລ້ຽງນີ້ຊິປະມານສ່ຳນີ້ເນາະພີ່ນ້ອງເອີຍ. ສົມມຸດວ່າຂະໜາດຂ້ອຍຍັງສ່ຳນີ້. ຕີແກ ໄປ ບໍ່. ອ້າວ ບໍ່ກ້າແທກບັດນີ້. ລອງເບິ່ງດູ ລອງ. ອ້າວ ຂ້ອຍຕີບໍ່ ເບິ່ງເດີ. ບໍ່ນັບແລ້ວຕົວນັ້ນ. ບໍ່ນັບແຫຼະ ໄປຢືນຢູ່ເທິງພຸ້ນ. ເພາະວ່າຊິຖົມຢູ່ເດ້. ກໍພໍດີແຫຼະ. ບັດເຈົ້າມີລົດໃຫຍ່ ເຈົ້າກໍເອົາລົດໃຫຍ່ເຂົ້າໄປຈອດຢູ່ໃນ. ອ້າວ ເນາະ ມີລົດໃຫຍ່. ບັດຫາເງິນໄດ້ ເອົາລົດໃຫຍ່ເຂົ້າຈອດເລີຍ. ສະບາຍແຫຼະພີ່ນ້ອງເອີຍເນາະ. ອັນນີ້ຈະບໍ່ເພີ່ມຖົມດອກພີ່ນ້ອງເອີຍເນາະ. ບັດແລກຈັ່ງຊິໃຫ້ຊ່າງເພິ່ນຖົມໃຫ້ ເອົາປູນມາປະສົມກັບຫີນ ແລ້ວກໍແມ່ນເທທັບອີກຮອບໜຶ່ງພີ່ນ້ອງເອີຍເນາະ. ໃຫ້ເພິ່ນເຮັດວຽກສ່ວນນີ້ໄປກ່ອນ ເພາະວ່າມັນບໍ່ລົ້ມດອກພີ່ນ້ອງເອີຍ ເພາະວ່າມັນຈັບແໜ້ນໜາເບິດແລ້ວເນາະ. ຢາກຂຶ້ນໄປເບິ່ງເທິງເດ້ບ່າວຕູດເດີ. ໄດ້ຂຶ້ນໄປເບິ່ງນຳອັນນີ້. ຮະ? ເຫັນວ່າລົງມື້ກີ້ນີ້. ຮະ? ໄມ້ລາວມັນ ໃສ? ໄມ້ມັນຫັກ. ເອີ ລະ ບໍ່? ເອົາ ນີ້ ລາວປູແປ້ນກ່ອນຊັ້ນເນາະ. ໄມ້ນີ້ລະ ວ່າໃຫ້ ນີ້ລະອາຈານນະ ໃຫ້ລາວປູແປ້ນກ່ອນຊະ. ເສັ້ນນີ້ ໄມ້ອັນນີ້ ຖອດອອກມາໂລດຕົວນີ້ນະ. ນີ້ລະ ຍັງເຫຼືອໜ້ອຍໜຶ່ງວະ. ໂອ້ ນີ້ຍັງນະ. ໂອ້ ມັນເປັນໄມ້ເປັນຕານີ້ ໄມ້ເປັນຕາມັນຖື ແມ່ນບໍ່? ຕົກລົງມາຢືນຈຶກໂລດລາວກໍໄດ້. ປາດໂທ້. ທັນຢູ່ໜ້ອຍໜຶ່ງຂອງຂ້ອຍ ເບິ່ງໂລດນຳຂ້ອຍນະ. ຫັນກ້ອງນຳເກືອບບໍ່ທັນ. ບໍ່ ບໍ່ຂຶ້ນແລ້ວຊະເນາະ ໃຫ້ລາວປູແປ້ນກ່ອນ. ແມ່ນ. ປູແປ້ນແລ້ວຮຽບຮ້ອຍ ຈະຂຶ້ນໄປເບິ່ງວິວນຳກັນ. ແມ່ນ. ແນມໄປພຸ້ນລະຊິ ໂອ້ຍ ບໍ່ໃຫ້ເວົ້າເຮືອນຫຼັງນີ້ນະພີ່ນ້ອງເອີຍເນາະ. ສຸດແລ້ວເນາະ ເຮືອນນ້ອງລ້ຽງນີ້ ໃຊ້ບິກບຶ້ມພີ່ນ້ອງເອີຍ ຕົ້ນເສົາກໍໄດ້ເນາະ. ມື້ນີ້ຊິໄດ້ປູບໍ່ແປນ? ປູເນາະ. ໂອ້ ໂອເຄ ວ່າຢາກໄດ້ຕຽມໂຄ້ງພຸ້ນມື້ນີ້ ເນາະ. ຖ້າລາວໄດ້ເຮັດແລ້ວ ແປັບດຽວໄດ້ສັງແຫຼະ. ຜູ້ໜຶ່ງເນາະ ຢືນນີ້ກໍມັນທີ່ເຫຼືອຂຶ້ນໄປຕອກນັ້ນ ແມ່ນ ແປັບດຽວແລ້ວຈານນີ້ ມັນຫຼາຍຄົນເດ້ ໄປເນາະ. ມາ ດຽວເຜື່ອບ່າວຕູນລາວຢ້ານຢາກໄປລົງຄລິບລົງຫຍັງ. ຂອບໃຈຫຼາຍໆເດີ ສະບາຍດີເດີບ່າວໄລ. ເອົາຄລິບກ່ອນ. ໂອເຄ ໂອເຄ ຄົນເບິ່ງ ໂດຍໆ ອັນບັ້ງບິນກ່ອນ. ໄດ້ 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 ໄດ້. ພີ່ນ້ອງເອີຍເນາະ ມາລົມກັບນ້ອງເພິ່ນຕໍ່ບາດນີ້ເນາະ. ອໍ ທາງບ່າວດີເພິ່ນກໍນັ້ນເນາະ ຍັງຢູ່ໂຮງງານຢູ່ເນາະ. ລາວມາແລ້ວ ລາວມາ. ຫຶ? ລາວມາແລ້ວ. ໃສ ໃຫ້ໃຜໄປເຝົ້າໂຮງງານບາດນີ້? ຢ້ານມີຄົນເຝົ້າບໍ່? FC ບອກວ່າ ເອົາ ໃຫ້ຄົນອື່ນເຝົ້າກໍໄດ້ວ່າຊັ້ນ. ແຕ່ກໍມີພໍ່ເຈົ້າ ແລ້ວກໍມີໃຜອີກທີ່ເຝົ້ານຳກັນ? ນ້າບ່າວເຈົ້າ. ສຸກີ້ເຝົ້າກໍໄດ້ຕິ? ສຸກີ້ນີ້ບໍ່ຄ່ອຍຢູ່ຢູ່ແລ້ວຕິ? ໄປຫຼິ້ນສາວ. ໄປຈີບສາວຕະຫຼອດເລີຍເນາະ. ບໍ່ຕິເພິ່ນແຫຼະ ເພິ່ນເປັນໄວລຸ້ນເນາະພີ່ນ້ອງ. ມາ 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 ເລາະເບິ່ງພີ້ກ່ອນພີ່ນ້ອງເອີຍເນາະ. ໄມ້ນີ້ເພິ່ນກໍຂົນໄມ້ 5 ຄູນ 10 ນີ້ຂຶ້ນມາເບິດແລ້ວພີ່ນ້ອງເອີຍເນາະ. ແປ້ນກໍຍັງບໍ່ເບິດບໍ່ແປ້ນ ຫຼືວ່າເບິດແລ້ວ? ຍັງຕິເນາະ ຍັງຢູ່ພຸ້ນເນາະ. ຍັງຫຼາຍ. ອໍ ເຮືອນຊາວກອງມີກໍຊ່າງເພິ່ນກຳລັງອັນນີ້ຢູ່ພີ່ນ້ອງ ກຳລັງຂຶ້ນໂຄງຢູ່ເນາະ. ປູແປ້ນມື້ນີ້ກໍຈັ່ງຂຶ້ນໄປເບິ່ງເນາະລຽງເນາະ. ໂດຍ. ດຽວຈັ່ງຍ່າງໄປເບິ່ງນຳກັນພີ່ນ້ອງເອີຍເນາະ. ໄມ້ໜ້າຊິພໍຢູ່ພີ່ນ້ອງເອີຍເນາະ. ໄມ້ບ້ານນ້ອງເພິ່ນນີ້ກໍໄດ້ ເຮັດໂຄງຫຼັງຄອກຫຼັງຄາເນາະ. ມື້ນີ້ໜ້າຊິໄດ້ຢູ່ ຄິດວ່າພີ່ນ້ອງເອີຍເນາະ ເພາະວ່າຊ່າງເພິ່ນ ເປັນແນວໃດ ຄືເຫງົາໆງິວໆຢູ່? ຮະ? ບໍ່ໄດ້ນອນ. ນອນຫາກະຕື່ນບໍ່? ບໍ່ ໃຜຊິນອນຫາກະຕື່ນ. ລາວວ່ານອນຫາກະຕື່ນ. ໂອ້ຍ ຕື່ນແຕ່ເຊົ້າພຸ້ນບໍ່? ເວລານ້ຳອັນນ່າ ໃນຕຸກໃນຕິກເພິ່ນເບິດກໍເອົາມາໃຫ້ເພິ່ນກິນແດ່. ທາງຊ່າງ ໄປຊື້ນ້ຳກ້ອນໃຫ້ລາວ. ເດີ ໄປຊື້ນ້ຳກ້ອນບໍ່? ໂດຍ. ສະບາຍດີເດີ. ນະ ប្រាກຈາກນ້ຳກ້ອນນະ. ຊື້ ເກີດប្រាກຄືອັນ ໄຄແນ່ມື້ນີ້ມັນບໍ່ແດດປານໃດພີ່ນ້ອງ. ມື້ວານນີ້ກໍທຳມະດາຢູ່ເນາະ. ທາງເຮັດເຮືອນບ້ານນ້ອງລຽງນີ້ພີ່ນ້ອງເອີຍເນາະ. ກໍວ່າເມື່ອຄືນນີ້ຝົນຕົກເນາະ ຝົນຕົກໄດ໋ເມື່ອຄືນນີ້ເນາະ. ໂດຍ. ກ່ອນຊິແຈ້ງນະພີ່ນ້ອງເອີຍເນາະ. ບໍ່ແມ່ນເມື່ອຄືນດອກເນາະ ໃກ້ຊິແຈ້ງແລ້ວແຫຼະ. ອ້າວ ເຮົາຄືບໍ່ຮູ້? ອ້າວ ເຈົ້າກໍເບິ່ງນີ້ ນີ້ນ້ຳ. ບໍ່ ຝົນຕົກແຕ່ມື້ວານນີ້ບໍ່? ບໍ່ ເຂົາຢ້ານຢູ່ລຸ່ມມັນມີແຕ່ ຝົນຕົກ ຢູ່ໃນເຮືອນຊຸມຂ້ອຍນະ ຈາກອັນນ່າ ຊ່ວງປະມານ 4 ໂມງ 5 ໂມງຮະ. ມີແຕ່ຫີນແບບນີ້ຈ້ະ ຢູ່ລຸ່ມ ຫີນດານເນາະ. ເອົາ ແມ່ນແຫຼະ ແຕ່ຫີນແບບນີ້ແຫຼະຢູ່ພື້ນນະ ຫີນດານ. ຄັກບໍ່ບັດນີ້ເນາະ? ຄັກແລ້ວບັດນີ້ເນາະ. ພວກນີ້ກໍມີດີງາມເລີຍ ແຕ່ລົງເງິດກໍບໍ່ງາມ ກໍມີດີເລີຍ. ແມ່ນໆ ເອົາລົງຫຼາຍມັນກໍກາຍເປັນເຕ້ຍ ມັນກໍຂີ້ຮ້າຍ. ພໍດີແລ້ວມັນ ແມ່ນ ເຮືອນເສົາໃຫຍ່ໄດ້ໂຊງແລ້ວ ສ່ຳນີ້ນະ FC ກໍຍ້ອງມາແຊວໆວ່າ ໂອເຄ ມັນກະສູງກໍບໍ່ງາມ ມັນເສົາມັນນ້ອຍ. ແມ່ນ ມັນມີແບບນັ້ນສ່ຳກັນ. ສ່ຳນີ້ນະ ມັນຖືກແລ້ວ ໄດ້ແລ້ວ ເຮືອນເຈດີນະ. ຄະແນນວ່າເຮັດສູງ ມັນກໍ ມັນຊິແບບພຽວ ມັນກໍຂີ້ຮ້າຍ. ເຮືອນຫຼັງນີ້ກໍສູງ ສູງໝ່ອງຕ່ຳມາໂອເຄ ສູງໝ່ອງເທິງມັນກໍຄືທີ່ເຫັນຫັ້ນແຫຼະ ກໍຢ້ານພີ່ນ້ອງ. ເສົາມັນປົວເລີຍ ເໝາະເລີຍ. ແມ່ນ ບໍ່ຫຼຽວເບິ່ງເລີຍ. ພີ່ນ້ອງເນາະ. ເລີະ ໂຕນຂຶ້ນຈອຍເມືອງ ບໍ່ດີ ປີໃນ ໄມ້ ໄມ້ ຈ່າຍທັງນີ້ຕາ. ອ້າວ ໄປໃສແຫຼະ? ພໍດີເລີຍເສົາເນາະ. ແມ່ນ ເສົາກັບອັນຕີນມັນພີ່ນ້ອງເອີຍເນາະ. ພໍດີງາມເລີຍ. ແຕ່ເປັນໄມ້ພະຍຸງຢູ່ ບໍ່ໃຫ້ເວົ້າແລ້ວ. ໂອ້ ລວຍແລ້ວ ລວຍແລ້ວ ອັນເບົາດີນີ້ພີ່ນ້ອງເອີຍເນາະ. ເຮັດເຮືອນຕໍ່ເລີຍແຫຼະ ເຮັດສອງຊັ້ນເລີຍ ເຮັດເຮືອນດິນໂລດແຫຼະເນາະ. ຄະແນນວ່າໄມ້ເປັນໄມ້ພະຍຸງນີ້ ຂາຍເປັນລາຄາຂະໜາດໃດ? ໂອ້ ໄມ້ຂີ້ເຫຼັກກໍເຂົາເຈົ້າບໍ່ຊື້ບໍ່? ເຂົາ ຊຸດກ່ອນເຂົາກໍໃຫ້ຢູ່ເສົາລະລ້ານ ແຕ່ພໍວ່າຊິຂາຍ. ເຂົາເຈົ້າມາ ເຂົາເຈົ້າມາ ອັນ ເຂົາເຈົ້າວ່າຊິ ເຮັດເຮືອນ ອັນຊື້ 20 ລ້ານບໍ່? ເຂົາເຈົ້າຊິເອົາໄປເຮັດເຮືອນບໍ່? ແມ່ນ. ແບບພໍ່ວ່າຢ່າແລ້ວປະນີ້ແຫຼະ ຄະລະ ເຊັ່ນລູກເຊັ່ນຫຼານເຂົາກໍມັນບໍ່ນັ້ນດອກ ຄັນເຮົາບໍ່ມີເງິນເຂົາຫາເອງແຫຼະ ແບບເຮົາປັນໃຫ້ນ້ອງ ແບບຊ່ອງໃຫ້ນ້ອງເຂົາແຫຼະເດ້ ເພາະວ່າ ແຕ່ເລື່ອງຂອງເຂົາແຫຼະ ສົມມຸດວ່າແບ່ງກັນກັບໃຜຢາກຂາຍກໍຂາຍເນາະ. ແມ່ນລະວ່າພໍ່ຕູ້ລາວແບ່ງ ຂາຍ ພໍ່ບໍ່ໃຫ້ຂາຍ ຂາຍ ແບບດິນດອນຄືກັນ ແບບເຮົາແບ່ງກັນເຮັດ ແລ້ວຄັນເຮົາຊິຂາຍບໍ່ ຂາຍມັນບໍ່ມີປະໂຫຍດ ບາງເທື່ອກໍເຮັດແນວອື່ນແມ່ນບໍ່? ກໍດິນດອນກັນ ດິນຢູ່ໃນນີ້ ລາວແບ່ງໃຫ້ຫຼານປຸກເຮືອນເນາະ. ແມ່ນ. ໃຫ້ນ້ອງລ້ຽງເພິ່ນປຸກເຮືອນ ຄືແບບດິນດອນກັນ ສົມມຸດວ່າໃຫ້ບົນສວນບໍ່ ເພິ່ນໃຫ້ເຮັດ ເຮົາປັນກັນແລ້ວ ຂະຍັງລາວ ລາວບໍ່ໃຫ້ຂາຍ ໃຫ້ຂາຍຢ້ານທຸກເອງລາວ. ເພິ່ນວ່າແບ່ງກັນວ່າຊຸດໃຜຊຸດມັນ ບາງຄົນກໍຄົນແບບມັນຢ້ານເປັນມາແບບຄົນອື່ນນະ ບາງເທື່ອກໍຂາຍໝົດເງິນໝົດຄຳ ຂາຍກໍບໍ່ມີປະໂຫຍດ ອັນນີ້ຄືກັນ. ພໍດີເລີຍ ປະມານຖົມຂຶ້ນອີກນີ້ກໍຊິເຫຼືອຢູ່ ໂອ້ ໄດ້ແມັດແປດ ເຫຼືອບໍ່ຫຼາຍປານໃດເລີຍ ຢືນດູຫາເບົາດີ. ໂອ້ຍ ເຮົາແຮງແຕກຕາມ 2 ຄືບເຈົ້ານະ. ໂອ້ຍ ໜຶ່ງ ສອງ ສາມພຸ້ນ ປະມານ 3 ຄືບ 60 ເຊັນ. 2 ຄືບ ໄອ້ 2 ຄືບເຄິ່ງ. ປະມານນັ້ນ. ບ່າວລາວໄດ້ 2 ຄືບ ຂ້ອຍນະປະມານ 2 ຄືບ ຂ້ອຍເນາະ ຂ້ອຍນະ 2 ຄືບອະ ຕຶບມັນ 2 ຄືບ 2 ຄືບ ພໍດີ ພໍດີເລີຍພີ່ນ້ອງເອີຍ. ໂອ້ ເປະ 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 ເພາະວ່າເອົາໂຕນີ້ເປັນຖານເດ້. ມີເງິນນີ້ກໍອີກແດ່ ເຮັດຫ້ອງນອນລິນອີກ ຄັກເລີຍ. ເຮັດມື້ນີ້ບໍ່ ມາໝ່ອງນີ້ຕິ. ສອງຫ້ອງນີ້ເຫັນ ສອງຫ້ອງ ໂຕນັ້ນເຮົານັ່ງຫຼິ້ນ ໂຕນັ້ນເຮົານັ່ງຫຼິ້ນ ເອົາຕຽງມານັ່ງເນາະ. ແມ່ນ ຄັກຢູ່ເດ້. ເບິດບໍ່ຫຼາຍປານໃດ ໂດຍ ປະມານ 400-500 ກ້ອນນີ້ແຫຼະ 500 ກ້ອນໄປ. ໂດຍ. ພີ່ນ້ອງໄດ້ຢູ່ ບັດລະເຈົ້າຢາກກໍ່ກ້ອງຕະລ່າງ ມີເງິນມີຫຍັງຫັ້ນນະ ກໍ່ກ້ອງຕະລ່າງເລີຍ ຂຶ້ນ ມັນກໍບໍ່ໄດ້ສູງບໍ່ໄດ້ເດ້. ສ່ວນຫຼາຍຄົນໝູ່ມາຫຼິ້ນກໍສ່ວນຫຼາຍເຂົາຢູ່ນີ້ ໝູ່ນີ້ບໍ່. ແມ່ນ ມັນເຢັນເດ້. ມັນຢູ່ ຊິຢູ່ນີ້ແຫຼະ ຢູ່ແຖວກ້ອງຕະລ່າງນີ້ແຫຼະ ເວລາມາຫຼິ້ນມາຫົວກໍໄດ້. ມັນເຢັນເດ້. ຄັກຢູ່ນີ້ ສູງກໍສູງຄັກເນາະ. ລົມນີ້ຄືຊິຜ່ານດີຄັກ ຄັກຂະໜາດເລີຍເນາະ. ແມ່ນ. ເວລາເອົາອັນຕຽງເຂົ້າມານະ ເຮັດຕຽງ ເວລາໄມ້ເຫຼືອເຈົ້າກໍເຮັດຕຽງ ເຮັດເປັນບໍ່? ກໍເຮັດໄດ້ແຫຼະ ເຮັດຫົວງາມນັ້ນແຫຼະ. ໂອ້ ຊິເປັນຫຍັງ ກໍພໍໃຫ້ຕົວເອງຢູ່ໄດ້ເດ້. ເອົາໄມ້ໂຕເຫຼັກເສດນີ້ແຫຼະ ເຮົາຊິ. ແມ່ນໆ. ເອົາເຫຼັກເສດ ເຮົາ ເວລາເຮົາເຮັດເຮືອນແລ້ວ ໄມ້ອີ່ຫຍັງມັນເຫຼືອ ເຮົາກໍເອົາເຮັດແຫຼະ ເຮົາເຮັດ. ແມ່ນ. ເຮົາຊິເຮັດ ເອົາມາ ປະມານ ເຮັດຍາວຊ່ຳນີ້ແຫຼະ ເຮັດສອງຕຽງພໍດີ. ເຮັດສອງຕຽງເອົາເນາະ. ແມ່ນ. ນອນຫຼິ້ນນອນຫົວພີ່ນ້ອງເອີຍເນາະ. ເຢັນໆນີ້ ມັນກໍຊິເຢັນດີຫັ້ນແຫຼະ. ເຮົາຊິປູກ ເອົາປູກ ໂຕນີ້ເຮົາຊິປູກໄມ້ໝາກຟາງໄດ້ບໍ່? ແຕ່ວ່າຢ້ານມັນຍາວຂຶ້ນນີ້ນະ ເຮົາຕັດປາຍໃຫ້ມັນຮົມແຄ່ນັ້ນ. ເອົາໝາກມ່ວງຫັ້ນມາປູກ. ເອົາໝາກມ່ວງມາປູກ ອັນ ໝາກມ່ວງຈັກເຮົາມາແຕ່ໃສ ໝາກມ່ວງມີແຕ່ຊື້ເອົາ. ໝາກມ່ວງຕໍ່ເດ້. ຊື້ເອົາແລ້ວເນາະ. ແມ່ນ ມັນຈະໄດ້ກິນໝາກໄວ. ແມ່ນ ແພງເດ້. ມາປູກທາງນີ້ນຳນີ້. ເປັນແຄມແມ່ນບໍ່? ຕົ້ນລະແສນໜຶ່ງກໍໄດ້ແຫຼະ. ໄດ້ ແສນກີບໜຶ່ງ ມາປູກໃຫ້ມັນເປັນຮົ່ມເປັນຫຍັງເດ້. ແມ່ນ. ອະນາຄົດໄປວ່າ ປະມານເອົາ 10 ປະມານ ເອົາສີ່ຫ້າຕົ້ນບໍ່? ສີ່ຫ້າຕົ້ນກໍໄດ້ແຫຼະ ຕົ້ນໜຶ່ງ ຫົກຕົ້ນພໍດີ. ໃສ່ບ່ອນນີ້ສອງຕົ້ນ ແກມໆ ໂຕນັ້ນນັ້ນສີ່ຕົ້ນ. ໄຄແນ່ແຕ່ໝ່ອງນີ້ມັນອັນນັ້ນເດ້ເນາະ. ຍັງເປັນໜ້າບ້ານ ຍັງເຫຼືອກວ້າງຢູ່ພີ່ນ້ອງເອີຍ. ມັນ ຄັກຢູ່ ຍັງຫຼາຍຢູ່. ກໍນີ້ຕ້ອງໜ້າແບບນີ້ຊ່ຳນີ້ແຫຼະ ວ່າລະ. ຮະ? ກໍຕ້ອງໄດ້ໜ້າແບບນີ້ແຫຼະ ຕໍ່ຕາລາງ. ອັນນັ້ນບັດເຮັດເທພື້ນກໍພໍດີເດ້. ມັນຕ້ອງຊ່ຳນີ້ ມັນຊິອອກມາປະມານຊ່ຳເຈົ້າຫັ້ນແຫຼະ. ໂອ້ ນີ້ມັນເບົາດີ. ໂອ້ ໄຄແນ່ ແຕ່ມັນເປັນດິນໃໝ່ຢູ່ເນາະ. ເອີຍ ແມ່ນ ດິນເກົ່າຢູ່ນີ້ເນາະ. ແມ່ນ. ເພາະວ່າຕອນເພິ່ນດຸດນະ ເພິ່ນຊິດຸດມາພີ້ພີ່ນ້ອງ. ອັນນີ້ມັນເປັນດິນໃໝ່ເດ້ ຢູ່ຂ້າງລ່າງມັນເປັນດິນເກົ່າ. ບົນຂ້າງໂຕນີ້ເຮົາຊິໃຫ້ລາວຕັກທີ່ພຸ້ນ ໃຫ້ ມາໃຫ້ມັນຖືກດິນໃໝ່ນີ້ ໃຫ້ມັນຖືກດິນເກົ່າ ດິນໂຕຢູ່ລຸ່ມນັ້ນ. ແຕ່ນີ້ມັນບໍ່ຖືກແລ້ວ ເຫັນມັນເປັນແບບນີ້ນະ. ເຈົ້າຊິຕັດແບບໃດ? ວ່າຄັນແບບ ຄັນເຮົາບໍ່ຂ້າງສາຍໄຟນີ້ ເຮົາຊິໃຫ້ລາວຈົກ ພໍຕອນນັ້ນໃຫ້ຖືກກັບດິນເກົ່າ ມັນຕ້ອງບໍ່ເປັນແບບນີ້. ເຫັນຄືເຂົານີ້ດິນ ມັນດິນໃໝ່ໝົດແລ້ວ ມັນເຈື່ອນນີ້. ຄັນດິນເກົ່າມັນບໍ່ເຈື່ອນເນາະ. ຄວາມໝາຍຄືແບບ ຢູ່ຂ້າງລ່າງມັນເປັນດິນເກົ່າ. ໂດຍ ຕັກຢູ່ລຸ່ມນີ້ບໍ່ ໃນດິນໃໝ່ນີ້ ດິນກໍຖົມ. ອັນນີ້ມັນ ມັນເຈື່ອນ ເປັນດິນໃໝ່. ໂອ້ ມັນນີ້ກໍຍັງເປັນຫົວແລ້ວນີ້. ປາດໂທ້ ນີ້ພຸ້ນນະ ພີ່ນ້ອງເອີຍເນາະ. ໝ່ອງນີ້ມັນເປັນ ປູກຄານັ້ນ ນີ້ປູກຂອງກິນ. ເດ້ ປູກຕົ້ນໄມ້. ໂອ້ ປູກມັນກໍຕິດສາຍໄຟເນາະ. ແມ່ນ ແຕ່ ປູກຟາກນັ້ນບໍ່ດີບໍ່? ກໍໄດ້ຢູ່ ເນາະ ປູກຟາກນັ້ນດີກວ່າວ່າເນາະ. ອັນນີ້ປູກເນາະ ແຕ່ວ່າໃຫ້ມັນຮົ່ມ ປູກມຸມນັ້ນ ໃຫ້ມັນຮົ່ມນີ້ມັນງາມ. ປູກມຸມນີ້ນະ ບັດມັນໃຫຍ່ ໃຫຍ່ເດ້ ຕົ້ນໄມ້ມັນຕ້ອງໃຫຍ່ ນັບມື້ນັບໃຫຍ່ເດ້. ແມ່ນ ເຂົາຕັດເນາະ ແບບວ່າມັນຕິດສາຍໄຟພ້ອມ ມັນຢູ່ໃກ້ຫັ້ນນະ. ແມ່ນ ເພາະວ່າປູກແຖວນີ້ ປູກເປັນພວກອັນນັ້ນດີກວ່າ ຫົວຈິຂອກຈິໄຄດີກວ່າ. ເອີ ແມ່ນ ປູກອັນໄວ້ກັນແຖວນີ້ມັນເຈື່ອນ. ໂອເຄ ເພື່ອກໍປູກແບບ ປູກເລາະເລີຍ ແບບອັນນັ້ນເດ້ ແບບຄືຢູ່ໂຮງງານນັ້ນ ອັນນັ້ນໃຫ້ງາມໆ ໃຫ້ຕັດ ໃຫ້ມັນຮົ່ມ ໃຫ້ມັນອັນນັ້ນ ບໍ່ໄດ້ເຈື່ອນໂຕນີ້ເດ້. ແບບປູກ ຫຍ້ານັ້ນ ຫຍ້າເຂົາໄຮໂຊນັ້ນ ເຮືອນເຫັນບໍ່? ເອີ ຊິເອົາແຕ່ໂຮງງານ. ມີບໍ່ຢູ່ໂຮງງານ? ມີ. ເອີ ຢ້ານມັນຕາຍ ບໍ່ຕາຍ. ເອີ ເອົາມາປູກຊະໂລດແຫຼະ. ເອົາ ປູກເລາະໆຂຶ້ນມາແຕ່ພີ້ ໄປພຸ້ນ ປູກຄານັ້ນ. ຄາຊາຍຕົວນີ້. ໄດ້ແຫຼະ ໂອເຄແຫຼະ. ຈະປູກເຄື່ອງແບບສູງນີ້ບໍ່ໄດ້ ຄືກົກໝາກມ່ວງ ກົກໝາກຂາມນີ້ໄດ້ກໍບໍ່ໄດ້. ເຮືອນນ້ອງລ້ຽງເພິ່ນຊິໃສ່ອັນນີ້ຂຶ້ນທາງນີ້ພີ່ນ້ອງ ລູກຕິ່ງເນາະ. ແມ່ນ ຕຶບ ແລ້ວກະລູກຕິ່ງທາງນີ້ ແລ້ວກະທາງນັ້ນ. ມື້ນີ້ປູແປ້ນໜ້າຊິແລ້ວມື້ນີ້ເນາະ. ເອີ ແລ້ວແຫຼະ ໄວກໍເຮັດ ໄວຢູ່ ຫຼາຍຄົນນີ້ເຂົາ. ມາ ມາຖາມຊ່າງແຫຼກ່ອນເນາະ. ມາພີ້ບ່າວດີ ໂດຍ ຊ່າງໃຫຍ່ນີ້ ສະບາຍດີເດີ. ປູແປ້ນບໍ່ມື້ນີ້? ປູແປ້ນ ແລ້ວ ປູແປ້ນເນາະ. ວ່າບໍ່ໄປເລີຍ ແລ້ວ ແລ້ວ ຖາມເພື່ອມ້ຽນກ່ອນເນາະ. ໄວແລ້ວ ແລ້ວ ໜ້າຊິແລ້ວຢູ່ ມັນເປັນຫຍັງກໍກົບໄວ້ເບິດແລ້ວເດ້ ມີແຕ່ເຮົາ ປູ ບ້ານນີ້ມັນຊານີ້ ເປັນບໍລິການນີ້ນັ້ນ ແລ້ວ ແລ້ວເນາະ. ນີ້ມັນຊາລົມຢູ່ເລີຍ. ແມ່ນແຫຼະ ນີ້ພໍດີເລີຍນະ ສ່ຳໃນພໍດີເໝາະເລີຍ ກໍໂອເຄແລ້ວ ງາມເລີຍ ບາດນີ້ ເອົາລົງອີກກໍບໍ່ງາມອີກ ເຮືອນມັນ ແມ່ນໆ ເສົາມັນໃຫຍ່ ເອົາລົງອີກມັນກໍກາຍເປັນເຕ້ຍ ມັນກໍຊິ ແມ່ນ ອຸປຸຢູ່ຫັ້ນນະ. ສົມມຸດວ່າເປັນຄົນກໍຄົນເຕ້ຍແຫຼະ ອັນນີ້ຄົນສົມສ່ວນແລ້ວອັນນີ້ນະ. ແມ່ນ ພໍດີແລ້ວເນາະ ພີ່ນ້ອງເອີຍ. ມື້ນີ້ເຈັດ ດຽວຊ່າງເພິ່ນປູແລ້ວເນາະ ແລ້ວຊິຂຶ້ນໄປເບິ່ງອີກພີ່ນ້ອງເອີຍ ຂຶ້ນໄປເບິ່ງຢູ່ເທິງພຸ້ນແຫຼະເນາະ. ເບິ່ງວິວນຳກັນເນາະ ເຮືອນນ້ອງລ້ຽງ ຈາກຈຸດທາງອ້າຍເພິ່ນຢືນແນມໄປພຸ້ນເນາະ ວ່າຊິຄັກປານໃດພີ່ນ້ອງເອີຍເນາະ. ຖືວ່າຈວດຈ້າດຢູ່ ມາແຕ່ເຊົ້າບໍ່ຮູ້ຈັກອັນນີ້ເນາະ ຊ່າງແຫຼນີ້ ແຕ່ 6 ໂມງບໍ່ຮູ້ຈັກ 7 ໂມງນີ້ມາ 7 ໂມງເນາະ. ຫຼັງຄາ ອັນນ່າ ອັນຊ່າງ ເຮືອນໃຈດີເທົ່າໃດເກາະ? ດັງມັນ 70 ວ່າຊັ້ນ 70 ບໍ່? ແມ່ນ ດັງມັນ 70 ເຮືອນອັນນີ້ 28 ບໍ່? ແມ່ນ ເພີ່ມປະມານເອົາຂຶ້ນມາ 10 ເຊັນເນາະ ຈະ ມັນສູງເນາະ. ແມ່ນ ເຮືອນຫຼັງນັ້ນ ລາວວ່າປະມານ 70 ເນາະ ອັນນີ້ເອົາມາ ເອົາໃຫ້ເພີ່ມປະມານໃຫ້ 80 ຊະ. ແມ່ນ ເນາະ ມັນຈັ່ງຄັກເນາະ. ແມ່ນ ມັນສູງນີ້ ມັນສົມມຸດວ່າມັນອັນແມບຫຼາຍ ມັນກໍບໍ່ງາມຫັ້ນນະ ພີ່ນ້ອງເອີຍເນາະ. ເຮືອນໃຫຍ່ເນາະ ເຮືອນໃຫຍ່ເດ້ ເຮືອນໃຫຍ່ເດ້ ເຮືອນໃຫຍ່ມັນຕ້ອງເບິ່ງເພີ່ມຂຶ້ນໄປອີກ ກໍຊິໂອເຄຢູ່ດອກ ພີ່ນ້ອງເອີຍເນາະ. ເພີ່ມຂຶ້ນມາຕັ້ງວ່າ 10 ເຊັນ ໂອ້ ໃຫ້ມັນສົມສ່ວນຫັ້ນແຫຼະເນາະ. ປະມານ 4 ມື້ 4 ມື້ 5 ມື້ ເບິ່ງ ມື້ອື່ນເມືອ ວັນອາທິດມາ ຖືວັນທີ 5 ຊ່າງແຫຼຄືຊິເຮັດໂຄງຫຼັງຄາແລ້ວເນາະ ແມ່ນບໍ່? ນີ້ ຢາກຈະແລ້ວແລ້ວ 5 ມື້. ໄວແລ້ວ ກໍລໍເຮົານີ້ແຫຼະວ່າ ລໍເປັນຫຍັງ ເພາະວ່າເຜື່ອວ່າ ເຜື່ອຊຸມເຈົ້າຢາກມຸງເດ້ ອອກມາແລ້ວຢ້ານມັນບໍ່ທັນຊຸມເຈົ້າ. ວົງກົບວົງຫຍັງແຫຼະ ບໍ່ໄດ້ສັ່ງໄວ້ບໍ່? ວົງກົບ ທາງບ່າວບຸນບ້ານປ່າບໍ່? ດຽວຊິຖາມບ່າວບຸນເພິ່ນ ໂດຍໆ ດຽວຊິຖາມບ່າວບຸນໃຫ້ເດີ. ຄັນວ່າບ່າວບຸນເພິ່ນວ່າງກໍໃຫ້ເພິ່ນຈັດເລີຍຫັ້ນນະ ພີ່ນ້ອງເອີຍເນາະ. ບ້ານມັນ ເຮົາກໍຈະບໍ່ທັນ ເຮົາເຮັດຫຼັງມັນ ບໍ່ທັນໄດ້ມຸງກະຢາ. ໂດຍ ໂດຍ. ເຮັດກ່ອນ ແບບຫ່າງໆ ທີ່ມຸງລາບເລີຍ. ໂຈະກ່ອນກໍໄດ້ ບໍ່ເປັນຫຍັງ. ມັນມີແຫຼະ ມາໂລດ. ໂດຍ ໂດຍ ແນວມັນມີແລ້ວກໍເອົາມາໃຫ້ເນາະ. ຢ້ານເສຍເວລາເດ້ເນາະ. ບາງເທື່ອກໍຍັງຖ້າອີກ ພໍແຮງເນາະ. ແມ່ນ ຊຸມເຈົ້າສົມມຸດວ່າບໍ່ໄດ້ເຮັດເຮືອນຫຼັງນີ້ ຊຸມເຈົ້າກໍມີອີກແລ້ວຫວາ? ບໍ່ ຊຸມແລ້ວ. ຮະ? ຊຸມແລ້ວ ໝົດແລ້ວ. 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 ຄິດວ່າມີແບບ ກໍຄືແບບຍັງບໍ່ໄດ້ຍົກຂຶ້ນຫັ້ນນະ ແບບຍັງບໍ່ ທີ່ວ່າເຂົາເຈົ້າກຳລັງກະກຽມຢູ່ຫັ້ນນະ? ຍັງຢູ່. ຢູ່ໃນບ້ານ ຢູ່ໃນບ້ານບໍ່? ຢູ່ນອກ. ຢູ່ນອກພີ້ເນາະ. ແຕ່ວ່າເຮືອນຢູ່ໝ່ອງແກ້ງຫຼວງແລ້ວ ຮຽບຮ້ອຍແລ້ວ. ຮຽບຮ້ອຍແລ້ວ. ຈົບແລ້ວເນາະ. ໂອເຄ ໂອເຄເນາະ. ປະມານນີ້ແຫຼະພີ່ນ້ອງ ດຽວຈັ່ງເບິ່ງກັນອີກເທື່ອໜຶ່ງພີ່ນ້ອງເນາະ. ດຽວໃຫ້ທາງຊ່າງໃຫຍ່ເພິ່ນໄປເຮັດວຽກກ່ອນເນາະ. ເປັນໃດຊ່າງຈັນ? ສະບາຍດີເດີ. ບໍ່ໄດ້ຖືມາບໍ່ແວ່ນນະ? ປະໄວ້ຢູ່ພຸ້ນ. ຕ້ອງລໍໃຫ້ແດດແຮງກ່ອນເນາະ. ແດດບໍ່ແຮງບໍ່ໃສ່ລາວວ່າ ພີ່ນ້ອງເອີຍເນາະ. ອັນນັ້ນ ຕະປູ ຄືວ່າແລ້ວມີສະຫວ່ານຢູ່ເນາະ ກະຢ້ານ ຕະປູ 10 ເດີ ມາເກັບໜຶ່ງເດີ. ເອົາຕະປູ 10 ອີກບໍ່? ໂອເຄ ໂອເຄ. ອັນນີ້ປະຕູເດ້ ປະຕູ ເພາະວ່າໄອ້ໂຕງາມນະ ມັນຊິຢູ່ຂ້າງໃນ. ຄືແບບຊຸມເຈົ້າເອົາໂຕອັນນັ້ນອອກຂ້າງນອກໃຫ້ເດ້. ໂຕໂຊພັດເອົາເຂົ້າຂ້າງໃນເດ້. ເນາະ ມັນກໍຂີ້ຮ້າຍແຫຼະ ໄປແກ້ໃຫ້ແດ່ ກະເທີນແຫຼະ. ໄປຊະ ບ່າວດີ. ໂດຍ ໂດຍ. ດຽວຈັ່ງວ່າກັນໃໝ່ພີ່ນ້ອງເອີຍເນາະ. ໄປຫາກິນເຂົ້າກິນນ້ຳກ່ອນເນາະ. ໂດຍ ໂດຍ. ກິນເຂົ້າແລ້ວບໍ່ເຈົ້າກໍໄດ້? ຍັງ. ຍັງບໍ່? ໂດຍ. ຫາກໍມາແຕ່ໂຮງງານເນາະ. ກິນເຂົ້າກິນຢູ່ພີ້ເນາະ. ກິນຢູ່ພີ້ ແບບ ໃຜເຝົ້າໂຮງງານຊະມື້ນີ້? ສຸກີ້ບໍ່? ສຸກີ້ຢູ່ນະ. ເມຍເຈົ້າກໍໄປນອນຢູ່ພຸ້ນບໍ່? ໂດຍ. ອໍ ໂດຍ ໂດຍ. ມາ ໂອເຄຊະ. ໂດຍ ເອົາ ໂດຍ ສະບາຍດີເດີ. ສະບາຍດີ. ມາໃຫ້ທາງອ້າຍດີເພິ່ນໄປກິນເຂົ້າກິນນ້ຳກ່ອນພີ່ນ້ອງເນາະ. ເຮົາກໍຄືກັນຫັ້ນແຫຼະ. ໂດຍ ໂດຍ. ໄປເບິ່ງຊ່າງຈານເພິ່ນແກ້ງານໃຫ້ໃຈດີເພິ່ນກ່ອນເນາະ. ເອົາ ໂອເຄ ຢູ່ດີມີແຮງເບິດທຸກຄົນພີ່ນ້ອງ. ຂອບຄຸນຫຼາຍໆເດີທີ່ຕິດຕາມເດີ. ສະບາຍດີ ພໍ້ກັນໃໝ່ພີ່ນ້ອງເອີຍເນາະ.